ວັນທີ 5 ກຸມພາ 2026 ນີ້, ກອງພັນນ້ອຍເຄື່ອນທີ່ໄວ 586 ຂຶ້ນກັບກອງພັນໃຫຍ່ 11 ໄດ້ເປີດອົບຮົມຜັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກ ປະຈຳປີ 2026 ໂດຍການເຂົ້າຮ່ວມເປັນປະທານຂອງສະຫາຍພັນໂທ ຄຳພອນ ບຸນມີໄຊ ຮອງຫົວໜ້າການທະຫານກອງພັນໃຫຍ່, ຫົວໜ້າພະແນກເສນາທິການກອງພັນໃຫຍ່ 11, ມີຄະນະພັກ, ຄະນະບັນຊາ, ບັນດາກອງພັນ, ກອງຮ້ອຍ, ໝວດອົງການສຳນັກ ພ້ອມດ້ວຍພະນັກງານນັກຮົບໃນທົ່ວກອງພັນ 586 ເຂົ້າຮ່ວມ. ສະຫາຍພັນຕີ ວິທະຍາ ສຸບັນດິດ ຫົວໜ້າອົບຮົມກອງພັນ 586 ໄດ້ຜ່ານແຜນການອົບຮົມຜັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກ ປະຈຳປີ 2026. ໃນນີ້ຈະໄດ້ອົບຮົມວຽກງານການທະຫານ 140 ວັນ, ອົບຮົມພາກລະບຽບ ແລະ ຂໍ້ກຳນົດຕ່າງໆ 15 ວັນ, ອົບຮົມສິລະປະຍຸດ 45 ວັນ, ຍຸດທະວິທີ 60 ວັນ, ຄວາມຮູ້ພື້ນຖານກ່ຽວກັບເຫຼົ່າຮົບ 10 ວັນ, ອົບຮົມວຽກງານເສນາທິການໃຫ້ຜູ້ບັນຊາ 10 ວັນ, ວຽກງານການເມືອງ 10 ວັນ, ວຽກງານພະລາທິການ 5 ວັນ, ວຽກງານເຕັກນິກ 10 ວັນ ແລະ ອົບຮົມຜູ້ບັນຊາເທິງແຜນທີ່ 5 ວັນ, ໂດຍມີຈຳນວນພົນເຂົ້າຮ່ວມທັງໝົດ 190 ສະຫາຍ. ທັງນີ້ກໍເພື່ອຈັດຕັ້ງຜັນຂະຫຍາຍແຜນການອົບຮົມຂອງກອງພັນໃຫຍ່ 11 ກໍຄືຄຳສັ່ງແນະນຳຂອງຂະແໜງອົບຮົມ ກ່ຽວກັບການຈັດຕັ້ງອົບຮົມຜັດແອບການທະຫານການເມືອງ, ພະລາທິການ ແລະ ເຕັກນິກ ຂອງກອງພັນ 586 ປະຈຳປີ 2026 ໃຫ້ເປັນຮູບປະທຳ ແລະ ບັນລຸຄາດໝາຍທີ່ວາງໄວ້. ແນໃສ່ເຮັດໃຫ້ພະນັກງານນັກຮົບເຫັນໄດ້ບົດບາດ, ຄວາມໝາຍຄວາມສຳຄັນຂອງວຽກອົບຮົມຜັດແອບ, ທັງເປັນການປຸກລະດົມໃຫ້ນາຍ ແລະ ພົນທະຫານເຂົ້າຮ່ວມການອົບຮົມຜັດແອບດ້ວຍຄວາມຮັບຜິດຊອບສູງ ແລະ ມີຄຸນນະພາບ, ເພື່ອເປັນການກະຕຸກຊຸກຍູ້ໃຫ້ນາຍ ແລະ ພົນທະຫານປະຕິບັດຂໍ້ກຳນົດກົດລະບຽບຂອງກອງທັບຢ່າງເຂັ້ມງວດ ແລະ ຕໍ່ເນື່ອງ, ແນໃສ່ເພື່ອສ້າງກົມກອງໃຫ້ກາຍເປັນກົມກອງທີ່ມີລະບຽບແບບແຜນທີ່ທັນສະໄໝ.